ວາງສະແດງໃຫ້ເຫັນກ່ຽວກັບບັນດາເຜົ່າເນາະ ຫຼືວ່າເອກະລັກ ຮີດຄອງປະເພນີອັນດີງາມຂອງລາວເຮົາເນາະ ກໍລວມທັງອາຫານການກິນ ນີ້ກໍເປັນເອກະລັກຂອງອາຫານການກິນ. ດຽວເຮົາຈະນຳສະເໜີໃຫ້ຮູ້ຈັກຕື່ມເນາະ. ເພິ່ນວ່າອາຫານລາວໄດ້ສະທ້ອນເຖິງຄວາມຫຼາກຫຼາຍຂອງຊົນເຜົ່າຂອງປະເທດ ແລະ ປະເທດອ້ອມຂ້າງ. ປະເທດລາວມີເອກະລັກສະເພາະໃນເຂດ ວ່າຈະເປັນການກິນເຂົ້າໜຽວ ເປັນອາຫານທີ່ທຸກເຂດສາມາດກິນໄດ້ເຊັ່ນດຽວກັນເນາະ. ອາຫານລາວແມ່ນອຸດົມສົມບູນໄປດ້ວຍພືດພັນທັນຍາຫານ ສະໝຸນໄພທີ່ມີລົດຊາດເຜັດຮ້ອນ, ລາບປາ, ລາບໄກ່, ກິນເຂົ້າໜຽວ, ແຈ່ວໝາກເຜັດ. ສຳລັບຈ້ຳກັບເຂົ້າໜຽວ ເພິ່ນວ່າຕຳບັກຫຸ່ງກໍຈະມີລົດຊາດເຜັດຫຼາກຫຼາຍຢ່າງເນາະ, ກໍເປັນອາຫານລາວ. ຕົວນີ້ກໍຈະເປັນບັນດາເຜົ່າເນາະ ພໍ່ແມ່ພີ່ນ້ອງ. ຕົວນີ້ກໍຈະເປັນບັນດາເຜົ່າຕ່າງໆທີ່ຢູ່ທົ່ວປະເທດເນາະ, ຄືວ່າລາວເຮົາກໍມີຫຼາກຫຼາຍຊົນເຜົ່າ. ພາບທີ່ທ່ານເຫັນຢູ່ທາງດ້ານໜ້າກໍແມ່ນຊົນເຜົ່າອາຄາ ແລະກໍຊົນເຜົ່າໂອ້ຍເນາະ, ຊົນເຜົ່າລະເວນລະແວ. ສຳລັບຊົນເຜົ່າອາຄາແມ່ນກໍສ່ວນຫຼາຍກໍຢູ່ທາງພາກເໜືອເນາະ, ເຮົາຈະເຫັນໃນຫຼາຍໆແຂວງ ຫຼວງນ້ຳທາ, ບໍ່ແກ້ວ, ໄຊຍະ ນີ້ກໍມີເນາະ ຊົນເຜົ່າອາຄາ. ຊົນເຜົ່າລະເວນລະແວນີ້ກໍສ່ວນຫຼາຍແມ່ນຢູ່ທາງໃຕ້ເນາະ. ມັນຢູ່ທາງໃຕ້ ທາງເຊກອງ, ອັດຕະປື, ຈຳປາສັກ ນີ້ກໍຈະເຫັນຫຼາຍຊົນເຜົ່າລະເວນລະແວ. ຕົວນີ້ກໍເປັນຊົນເຜົ່າມົ້ງເນາະ, ຊົນເຜົ່າມົ້ງກໍຈະເຫັນຫຼາຍທາງພາກກາງ ແລະ ພາກເໜືອ, ບໍ່ວ່າຈະເປັນຊຽງຂວາງ, ຫົວພັນ, ໄຊຍະບູລີ, ແຂວງວຽງຈັນ, ໄຊສົມບູນເນາະ, ຕົວນີ້ກໍຈະຫຼາຍຊົນເຜົ່າມົ້ງນະ. ພວກຊົນເຜົ່າກະຕູ, ກະຕູສ່ວນຫຼາຍກໍຢູ່ທາງພາກໃຕ້ເນາະ ພໍ່ແມ່ພີ່ນ້ອງ. ສ່ວນຫຼາຍກະຕູນີ້ຢູ່ທາງຊົນເຜົ່າພາກໃຕ້ເນາະ, ໃຕ້ກໍຈະຢູ່ສາລະວັນ, ອັດຕະປື, ເຊກອງ, ກໍຢູ່ໄປທາງໂຊນທາງໃຕ້ເນາະ ຊົນເຜົ່າກະຕູ. ຕົວນີ້ກໍຊົນເຜົ່າອີມຽວ ຫຼື ແລນແຕນ, ຊົນເຜົ່າແລນແຕນເນາະ, ບໍ່ແມ່ນ, ຂໍໂທດນຳຫຼາຍໆວ່າອີມຽວ. ແລນແຕນກໍຢູ່ທາງຫຼວງນ້ຳທາຫຼາຍທີ່ສຸດ, ຫຼວງນ້ຳທາ, ບໍ່ແກ້ວ, ຢູ່ທາງພາກເໜືອເນາະ. ເຮົາກໍຈະເຫັນແຕ່ລະເຜົ່າຈະມີການນຸ່ງຖືທີ່ເປັນເອກະລັກ ແລະ ແຕກຕ່າງກັນໄປ. ນີ້ ຕົວນີ້ກໍຊົນເຜົ່າອີມຽວ, ອີມຽວກໍຢູ່ທາງຫຼວງນ້ຳທາ, ເມືອງສິງ, ຫຼັກໆເປັນຢູ່ເມືອງສິງເນາະ ພໍ່ແມ່ພີ່ນ້ອງ. ເຮົາກໍເຄີຍໄປສຳຜັດກ່ຽວກັບຊົນເຜົ່າອີມຽນ ຫຼືວ່າຊົນເຜົ່າຢາວເນາະ. ຕົວນີ້ກໍຊົນເຜົ່າລາວເນາະ, ລາວລຸ່ມເຮົາ ຫຼືວ່າລາວພຸດ ກໍຈະມີຮີດຄອງປະເພນີອັນດີງາມ, ສ່ວນຫຼາຍກໍຢູ່ທົ່ວທຸກພາກໃນທົ່ວປະເທດເນາະ. ຊົນເຜົ່າລາວ ເຮົາກໍຈະມາອີກດ້ານໜຶ່ງຂອງການຈັດວາງສະແດງເນາະ. ສ່ວນດ້ານນີ້ກໍຈະມາທາງປະເພດມໍລະດົກເນາະ, ເພິ່ນກໍຈັດຮຽບຮຽງໃຫ້ເປັນປະເພດມໍລະດົກເນາະ, ຊຶ່ງກໍລາວເຮົາກໍໄດ້ຮັບເປັນມໍລະດົກໂລກໃນຫຼາຍໆລາຍການເນາະ, ບໍ່ວ່າສະຖານທີ່ ວັດທະນະທຳ ປະຫວັດສາດ ທຳມະຊາດ ແລະ ຮີດຄອງປະເພນີອັນດີງາມເນາະ. ຫຼັກໆນີ້ກໍແມ່ນຫຼວງພະບາງເນາະ, ຫຼວງພະບາງເມືອງມໍລະດົກໂລກພຸ້ນນະ. ຫຼວງພະບາງໄດ້ຮັບຮ້ອງເປັນເມືອງມໍລະດົກໂລກຈາກອົງການຢູເນສໂກ ໃນວັນທີ 9 ທັນວາ ປີ 1995 ເພິ່ນວ່າ. ຕົວນີ້ກໍເປັນຫຼວງພະບາງເນາະ. ອັນນີ້ວັດພູຈຳປາສັກ, ວັດພູຈຳປາສັກ ຫຼືວ່າປາສາດຫີນວັດພູຈຳປາສັກ ສະຖາປັດຕະຍະກຳພິເສດ, ສະຖາປັດຕະຍະກຳພິເສດແຫ່ງໜຶ່ງທີ່ມີຄວາມເກົ່າແກ່, ຊຶ່ງເປັນອາຄານປົກເຄົ້າ ສ້າງຂຶ້ນໃນສະຕະວັດທີ 6 ເນາະ. ແຕ່ວ່າສຳລັບປາສາດຫີນວັດພູ ສຳລັບປາສາດຫີນວັດພູຖືວ່າໄດ້ ຖືວ່າກໍເປັນອີກໜຶ່ງສະຖານທີ່ທີ່ວ່າໄດ້ຮັບເປັນມໍລະດົກໂລກເນາະ. ຕອນນີ້ກໍທົ່ງໄຫຫີນກໍໄດ້ຮັບເປັນມໍລະດົກໂລກເຊັ່ນດຽວກັນ, ຊຶ່ງໃນວັນທີ 6 ພະຈິກ ປີ 1919 ຜ່ານມາ, ທົ່ງໄຫຫີນກໍໄດ້ເປັນແຫຼ່ງທ່ອງທ່ຽວສຳຄັນຂອງແຂວງຊຽງຂວາງ ໄດ້ ແຄນເນາະ ພໍ່ແມ່ພີ່ນ້ອງ, ແຄນກໍໄດ້ຮັບເປັນມໍລະດົກແລ້ວເນາະ. ຖືວ່າແຄນກໍເປັນອີກໜຶ່ງເຄື່ອງດົນຕີທີ່ໄດ້ຮັບຈາກຫົວຄິດປະດິດສ້າງຂຶ້ນຂອງຄົນລາວມາແຕ່ບູຮານນະການ ເພື່ອປະກອບເຂົ້າໃນຮີດຄອງປະເພນີອັນດີງາມຕ່າງໆ, ລວມໄປເຖິງການສ້າງສຽງມ່ວນອອນຊອນຫູໃຫ້ກັບຜູ້ທີ່ໄດ້ຮັບຊົມຮັບຟັງ ສືບທອດກັນມາແຕ່ບູຮານນະການຈົນມາເທົ່າທຸກວັນນີ້. ນັບຕັ້ງແຕ່ສຽງແຄນລາວໄດ້ຈົດເຂົ້າເປັນມໍລະດົກໂລກໃນວັນທີ 14 ມີນາ ປີ 1918 ໄດ້ເຮັດໃຫ້ບົດບາດອິດທິພົນຂອງແຄນລາວໄດ້ແຜ່ຂະຫຍາຍໄປທົ່ວທຸກພາກພື້ນໃນໂລກ. ສິ່ງສຳຄັນທີ່ສຸດແມ່ນເຮັດໃຫ້ຊາວໂລກໄດ້ຮັບຮູ້ວ່າແຄນລາວ ແລະ ສຽງແຄນລາວແມ່ນດົນຕີພື້ນເມືອງລາວ, ມີຕົ້ນກຳເນີດຈາກຊົນຊາດລາວ, ຄົນລາວ, ເຊື້ອຊາດລາວ ມາຫຼາຍພັນປີ. ດັ່ງສຸພາສິດລາວກ່າວວ່າ ທີ່ເຄີຍກ່າວຂານໄວ້ວ່າ ຢູ່ບ່ອນໃດ ຢູ່ເຮືອນສູງ ກິນເຂົ້າໜຽວ ຂ້ຽວປາແດກ ເປົ່າແຄນ ສຸດສະແລນ ລ່ອງຂອງ ແມ່ນຄົນລາວ ເຊື້ອຊາດລາວໂດຍກຳເນີດ ເພິ່ນວ່າ. ກໍຖືວ່ານີ້ກໍເອກະສານບັນທຶກໄວ້ຢ່າງລະອຽດເນາະ. ຕົວນີ້ກໍຍັງມີກ່ຽວກັບຫັດຖະກຳການຈັກສານ, ການຕ່ຳຫູກທໍໄໝເນາະ, ກໍຖືວ່າເຄື່ອງເງິນເຄື່ອງຄຳ, ເ ເຄື່ອງທອງກໍຖືວ່າເຄື່ອງໂລຫະຕ່າງໆ ກໍຖືວ່າມີເອກະລັກສິລະປະລາວທີ່ເປັນມໍລະດົກຂອງຄົນລາວເນາະ ຖືວ່າຍັງຖືກປົກປັກຮັກສາໄວ້ເປັນຢ່າງດີ. ຊຶ່ງນອກຈາກເປັນສະຖານທີ່ທ່ອງທ່ຽວແລ້ວ ຍັງເປັນບ່ອນສຶກສາຄົ້ນຄວ້າທາງດ້ານປະຫວັດສາດ ວັດທະນະທຳ. ຫໍພະແກ້ວສ້າງຂຶ້ນຢູ່ໃນເຂດພະລາຊະວັງ ເພື່ອເປັນບ່ອນປະດິດສະຖານຫໍພະແກ້ວມໍລະກົດ. ໃນປີ ຄ.ສ. 1565 ສະຕະວັດທີ 16 ພ້ອມໆກັບການສ້າງເມືອງວຽງຈັນເປັນນະຄອນຫຼວງຂອງອານາຈັກລາວລ້ານຊ້າງ ພາຍໃຕ້ການນຳພາຂອງພະເຈົ້າໄຊຍະເສດຖາທິລາດ. ໃນແຕ່ລະມື້ໄດ້ມີນັກທ່ອງທ່ຽວໄດ້ເຂົ້າມາທ່ຽວຊົມເປັນຈຳນວນຫຼວງຫຼາຍ. ພາຍໃນຫໍພະແກ້ວໄດ້ມີການວາງສະແດງວັດຖຸບູຮານອັນ ໃນທີ່ສຸດເຮົາກໍຂຶ້ນມາຮອດຊັ້ນທີ 5 ເນາະ. ຊັ້ນທີ 5 ກໍຖືວ່າອາກາດເຢັນຫຼາຍ ພໍ່ແມ່ພີ່ນ້ອງ. ຊັ້ນທີ 5 ເຮົາກໍສາມາດຊົມວິວໄດ້ຄືກັນເນາະ ກໍຖືວ່າກໍເປັນລະບຽງຊັ້ນທີ 5. ດຽວເຮົາຈະໃຫ້ເບິ່ງເນາະ ພາບວິວທິວທັດ. ດຽວນີ້ເຮົາກໍຈະລ້ຽວລົງໄປ ເຮົາກໍຈະເຫັນວິວທິວທັດຂອງຕົວເມືອງວຽງຈັນເນາະ ຢູ່ເບື້ອງຖະໜົນໄກສອນພົມວິຫານເນາະ. ຖະໜົນໄກສອນພົມວິຫານກໍມີຢູ່ທີ່ປະຕູໄຊ ທອດຍາວໄປຈົນເຖິງຖະໜົນດົງໂດກເນາະ ຫຼືວ່າອອກສູ່ຖະໜົນ 13 ໃຕ້. ນີ້ເຮົາກໍຈະເຫັນສະພາບການສັນຈອນຂອງລົດເນາະ ເພາະວ່າຕອນນີ້ກໍເປັນເວລາ 16 ໂມງເນາະ ກໍຖືວ່າເປັນຊ່ວງເວລາທີ່ກຳລັງຈະເລີກລາເລີກການຂອງພໍ່ແມ່ປະຊາຊົນເນາະ ພະນັກງານລັດຖະກອນຕ່າງໆ. ເຮົາກໍຈະເຫັນບໍລິເວນດ້ານໜ້າກໍຈະເຫັນນ້ຳພຸເນາະ ອ່າງນ້ຳພຸ ອ່າງນ້ຳພຸເພິ່ນກໍຈະເປີດໃຫ້ຊົມ ເປີດສະແດງໃຫ້ນັກທ່ອງທ່ຽວໄດ້ຊື່ນຊົມຕອນເວລາ 5 ໂມງເນາະ ພໍ່ແມ່ພີ່ນ້ອງ ຕອນເວລາ 5 ໂມງຈົນເຖິງ 7 ໂມງ. ເຮົາກໍຈະພາທ່ານໃຫ້ເບິ່ງອີກດ້ານ ເພາະວ່າເວລາເຮົາຂຶ້ນມາປະຕູໄຊ ເຮົາກໍສາມາດຮັບຊົມວິວທິວທັດຂອງນະຄອນຫຼວງໄດ້ທັງສີ່ດ້ານເລີຍ. ເຮົາຈະໃຫ້ທ່ານໄປເບິ່ງຊົມໃນຫຼາຍໆດ້ານ. ເອົາ ຖືວ່າຂຶ້ນມາທາງດ້ານເທິງກໍຈະມີລົມແຮງເນາະ ເຮົາກໍຈະສຳຜັດໄດ້ເຖິງລົມແຮງ ຖືວ່າອາກາດເຢັນເນາະ. ທາງດ້ານນີ້ກໍເປັນດ້ານທິດຕາເວັນອອກເນາະ ດ້ານທິດຕາເວັນອອກ ເຮົາກໍຈະເຫັນຄວາມສວຍງາມຂອງຕຶກອາຄານຕ່າງໆເນາະ. ສິ່ງທີ່ທ່ານເຫັນທາງດ້ານໜ້ານັ້ນກໍແມ່ນສຳນັກງານອົງການປົກຄອງນະຄອນຫຼວງວຽງຈັນເນາະ ກໍຖືວ່າມີຄວາມສວຍສົດງົດງາມເນາະ ຕັ້ງເດັ່ນສະຫງ່າປິ່ນໜ້າມາທາງປະຕູໄຊ. ອີກຢ່າງເຮົາກໍຈະເຫັນບັນດາຕຶກໂຄງການກໍ່ສ້າງຕ່າງໆເນາະ ກໍຖືວ່ານະຄອນຫຼວງວຽງຈັນ ເມື່ອທຽບ 10 ປີຫຼັງເນາະ 10 ປີຫຼັງກັບປັດຈຸບັນ ກໍຖືວ່າມີຄວາມແຕກຕ່າງກັນຫຼາຍເນາະ. ເຮົາຈະເຫັນຕຶກອາຄານປຸກສ້າງຂຶ້ນໃໝ່ ຖືວ່າແຕ່ລະຕຶກກໍມີຄວາມສູງ ແລ້ວກໍມີຄວາມທັນສະໄໝເນາະ. ເຮົາຈະເຫັນການປ່ຽນແປງຂອງນະຄອນຫຼວງວຽງຈັນ ກໍຄືໄດ້ຮັບການສ້າງສາພັດທະນາ ແລະ ຈະເລີນເຕີບໂຕຂຶ້ນໄປເລື້ອຍໆເນາະ. ນີ້ກໍແມ່ນພາບບັນຍາກາດທັງໝົດເນາະ. ສ່ວນດ້ານນີ້ເຮົາກໍຈະເຫັນເຂດເສດຖະກິດວຽງຈັນເຊັນເຕີກັບເຂດເສດຖະກິດພາກຊັນເນາະ ກໍຖືວ່າເປັນເຂດເສດຖະກິດທີ່ຢູ່ໃກ້ໆຄຽງກັນເນາະ ກໍຖືວ່າກໍມີໂຄງການກໍ່ສ້າງຕຶກສູງຂຶ້ນມາເນາະ ກໍເປັນຕຶກກໍລະດັບ 30 ຊັ້ນເນາະ ກໍຖືວ່າເປັນອີກໜຶ່ງໂສມໜ້າໂສມຕາທີ່ເຮັດໃຫ້ນະຄອນຫຼວງວຽງຈັນເນາະ ມີສີສັນ ມີໃຫ້ເຫັນເຖິງການພັດທະນາ ເລີ່ມມີການເຕີບໃຫຍ່ຂະຫຍາຍໂຕຂຶ້ນໄປເລື້ອຍໆ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງໃນອີກສອງສາມດ້ານທິດ. ເຮົາມາອີກທາງດ້ານທິດຊົມວິວ ທາງດ້ານທິດເບື້ອງທິດຕາເວັນຕົກເນາະ ພໍ່ແມ່ພີ່ນ້ອງ. ວ່າເບື້ອງທິດຕາເວັນຕົກນີ້ ສິ່ງທີ່ເຮົາເຫັນທາງດ້ານໜ້ານັ້ນກໍຄືຖະໜົນລ້ານຊ້າງເນາະ. ຖະໜົນລ້ານຊ້າງຖືວ່າມີຄວາມທັນສະໄໝເນາະ ພໍ່ແມ່ພີ່ນ້ອງ. ເຮົາຈະເຫັນສິ່ງກໍ່ສ້າງ ຫຼືວ່າຄວາມສະອາດງາມຕາຂອງພື້ນຖານໂຄງລ່າງ ກໍຖືວ່າ ໂອ້ ງາມຫຼາຍ ຖືວ່າງາມຫຼາຍ ພໍ່ແມ່ພີ່ນ້ອງ. ຜູ້ໃດບໍ່ທັນຂຶ້ນເບິ່ງ ຫຼືວ່າຜູ້ໃດບໍ່ທັນຊົມເນາະ ຊິມາທ່ຽວນະຄອນຫຼວງກໍຕາມ ແຕ່ວ່າບໍ່ທັນມີໂອກາດຂຶ້ນມາ ກໍຢາກໃຫ້ທ່ານຂຶ້ນມາເນາະ ແລະ ທ່ານຈະບໍ່ຜິດຫວັງ ທ່ານຈະເຫັນຄວາມສວຍງາມຂອງເມືອງວຽງຈັນ ຕົວເມືອງວຽງຈັນເນາະ ກໍຖືວ່າງາມຫຼາຍ. ຕອນນີ້ກໍຖືວ່າການສັນຈອນຢູ່ຕາມຖະໜົນກໍລົດກໍຫຼາຍສົມຄວນເນາະ. ເຮົາຈະເຫັນຕຶກອາຄານຕ່າງໆ ຖືວ່ານັກທ່ອງທ່ຽວກໍໃຫ້ຄວາມສົນໃຈເນາະ ເມື່ອມາທ່ຽວສວນປະຕູໄຊ ກໍຈະພາກັນຂຶ້ນມາຊົມວິວທິວທັດ ຄວາມສວຍງາມຂອງຕົວເມືອງນະຄອນຫຼວງວຽງຈັນເນາະ. ຄິດວ່າໃນຕໍ່ໜ້າເນາະ ຫຼືວ່າ 5 ປີ 10 ປີຕໍ່ໜ້າ ເຮົາຈະເຫັນການປ່ຽນແປງຂອງເ ມືອງວຽງຈັນຫຼາຍຂຶ້ນເນາະ, ຊຶ່ງຈະມີສິ່ງກໍ່ສ້າງ ຫຼືວ່າສິ່ງທີ່ທັນສະໄໝ ສິ່ງທີ່ອຳນວຍຄວາມສະດວກ, ບໍ່ວ່າຈະເປັນຮ້ານຄ້າ ຫຼື ຕຶກອາຄານ ສຳນັກງານ ຫ້ອງການຕ່າງໆ ກໍຈະເກີດຂຶ້ນຫຼາຍເນາະ. ດ້ານນີ້ເຮົາກໍຈະເຫັນສິ່ງທີ່ຢູ່ທາງດ້ານໜ້າ ກໍແມ່ນສຳນັກງານນາຍົກລັດຖະມົນຕີເນາະ, ກໍຖືວ່າເປັນການອອກແບບທີ່ສວຍງາມເນາະ, ກໍຖືວ່າເປັນວິວທິວທັດທີ່ມີຄວາມສວຍງາມເດັ່ນສະຫງ່າເນາະ. ນອກຈາກນີ້ເຮົາກໍຈະເຫັນສິ່ງກໍ່ສ້າງຕ່າງໆ ຕຶກອາຄານຕ່າງໆ ພຸ້ນ ທີ່ທອດໄປຍາວໄກໆ ຕຶກສູງ ຖືວ່າສ້າງຂຶ້ນຫຼາຍເນາະ. ໂຊນທີ່ມີຕຶກສູງໆນັ້ນກໍແມ່ນສູນການຄ້າຕະຫຼາດຊັງຈຽງ.